ສຳລັບວິທີການລືມລະຫັດຜ່ານເຂົ້າແອັບ LAE ID ດ້ວຍການຢືນຢັນ NFC ຫຼືວ່າແຕະບັດໃສ່ໂທລະສັບ ງ່າຍໆ ບໍ່ໄດ້ຍາກເລີຍ. ກ່ອນທີ່ຈະໄປຮັບຊົມວິດີໂອ, ຖ້າຫາກວ່າທ່ານໃດທີ່ສົນໃຈຢາກຈະສັ່ງເຄື່ອງຈາກ Shopee, Lazada, TikTok ສາມາດທັກສອບຖາມທີ່ເບີ 020-9125-5129 ຄ່າບໍລິການພຽງແຕ່ 20 ບາດ, ສັ່ງຫຼາຍຢ່າງກໍພຽງແຕ່ 20 ບາດເທົ່ານັ້ນເດີ້. ແລະຖ້າຫາກວ່າໃຜທີ່ເຫັນແອດອະທິບາຍຊັດເຈນ, ສອນເຂົ້າໃຈງ່າຍ, ກໍຢ່າລືມຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດແດ່ເດີ້. ຂັ້ນຕອນທີໜຶ່ງ, ຖ້າຫາກວ່າເຂົ້າສູ່ລະບົບບໍ່ໄດ້, ແມ່ນໃຫ້ທຸກຄົນກົດທີ່ລືມລະຫັດຜ່ານເຂົ້າສູ່ລະບົບຢູ່ບ່ອນນີ້. ຫຼັງຈາກນັ້ນໃຫ້ໃສ່ເລກລະຫັດບຸກຄົນ, ແລ້ວໃຫ້ໃສ່ເບີໂທລະສັບ 020 ນຳໜ້າ, ແລ້ວຕາມດ້ວຍເບີໂທລະສັບແປດຕົວເລກ, ແລ້ວຫຼັງຈາກນັ້ນກໍໃຫ້ເລືອກທີ່ຢັ້ງຢືນ NFC ດ້ວຍບັດປະຈຳຕົວຝັງຊິບ, ແລ້ວກົດທີ່ສົ່ງຄຳຮ້ອງຂໍຢູ່ບ່ອນນີ້. ສຳລັບວິທີການນຳໃຊ້ບັດແຕະ NFC ຕ້ອງເບິ່ງໂທລະສັບວ່າຮອງຮັບການແຕະບັດຫຼືບໍ່. ຖ້າຫາກວ່າບໍ່ຮອງຮັບ, ແມ່ນກັບໄປໃຊ້ວິທີການລືມລະຫັດຜ່ານ ຫຼື ແກ້ໄຂລະຫັດຜ່ານດ້ວຍການສົ່ງລະຫັດ OTP. ແອດໄດ້ເຮັດວິດີໂອໄວ້ກ່ອນໜ້ານີ້ແລ້ວ, ສາມາດກັບໄປເບິ່ງວິດີໂອຍ້ອນຫຼັງໄດ້. ຖ້າຫາກວ່າໃຊ້ການແຕະບັດ ຫຼືວ່າໃຊ້ແບບ NFC ແມ່ນຈະຕ້ອງປະຕິບັດປະມານນີ້ ໂດຍການເອົາບັດທີ່ມີຊິບຢູ່ດ້ານຫຼັງ ແຕະໄວ້ດ້ານຫຼັງໂທລະສັບແບບນີ້, ແລ້ວຫຼັງຈາກນັ້ນກໍໃຫ້ລໍຖ້າຈົນກວ່າເຊື່ອມຕໍ່ບັດສຳເລັດ. ຖ້າຫາກວ່າເຊື່ອມຕໍ່ສຳເລັດແລ້ວ ກໍສາມາດເຂົ້າສູ່ຂັ້ນຕອນທີສອງໄດ້ເລີຍ, ຈະເປັນຂັ້ນຕອນການປ້ອນຂໍ້ມູນສ່ວນຕົວຕາມບັດປະຈຳຕົວ. ລະບົບຈະໃຫ້ຕັ້ງລະຫັດຜ່ານໃໝ່, ຫຼັງຈາກນັ້ນກໍໃຫ້ທຳການຕັ້ງລະຫັດຜ່ານໃໝ່ໄດ້ເລີຍ. ສຳລັບຫ້ອງທີໜຶ່ງ ແມ່ນໃຫ້ໃສ່ລະຫັດຜ່ານໃໝ່ຕາມທີ່ແອດໄດ້ແນະນຳ, ໃສ່ຕົວໜັງສືຂັ້ນຕ່ຳແປດຕົວເລກ, ໃສ່ຕົວໜັງສືທີ່ມີພິມໃຫຍ່ ແລະ ພິມນ້ອຍ, ແລ້ວຕາມດ້ວຍຕົວອັກສອນພິເສດ. ແລະ ຫ້ອງທີສອງ ແມ່ນໃຫ້ໃສ່ລະຫັດຜ່ານອີກຄັ້ງໜຶ່ງ, ຕ້ອງເປັນລະຫັດທີ່ຄືກັນກັບຫ້ອງທີໜຶ່ງເລີຍ. ຫຼັງຈາກທີ່ຄືກັນແລ້ວ, ກົດທີ່ຢືນຢັນ. ຖ້າຫາກວ່າຕັ້ງລະຫັດຜ່ານສຳເລັດແລ້ວ, ລະບົບເພິ່ນກໍຈະແຈ້ງເຕືອນວ່າສຳເລັດແລ້ວແບບນີ້. ຫຼັງຈາກນັ້ນກໍໃຫ້ທຳການເຂົ້າສູ່ລະບົບດ້ວຍລະຫັດຜ່ານໃໝ່ໄດ້ເລີຍ. ສຳລັບວິທີການແກ້ໄຂການລືມລະຫັດຜ່ານເຂົ້າສູ່ລະບົບ LAE ID ດ້ວຍການແຕະບັດ ຫຼື ດ້ວຍການຢືນຢັນ NFC ກໍຈະມີປະມານນີ້.